ຂໍອະນຸຍາດຖາມລາຄາໄດ້ບໍ່? ໂດຍ ໄດ້. ໂອ້ ແລ້ວຕູ້ແບບນັ້ນລາຄາເທົ່າໃດນະ? ເພິ່ນຖາມບານແບບນີ້ແຫຼະ 5500. 5500. ເພິ່ນໃຫ້ນະ ສີ່ບານ. ມັນເປັນແບບໃດອັນນີ້ນະ? ໂອ້ ເປັນໄມ້ບໍ່? ບໍ່ ຢາງ. ເປັນຢາງ. ໂດຍ. ແບບຕຽງນີ້ເດ້ສະລະ ແບບຕຽງນີ້ເດ້? ຕຽງນີ້ລາຄາໂຕນ້ອຍແບບນີ້ລາຄາ 8500. ໂອ້ ຫົວໃຫຍ່ມັນໄດ້ລາຄາ 9500. ປະມານ 2-3 ພັນນີ້ກໍມີບໍ່ລາຄານັ້ນ? ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສຸຂຸສຸຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສະໜອນບ້ານປ່າອີກແລ້ວ ພີ່ນ້ອງເອີຍ. ພົບພໍ້ສະໜອນມື້ນີ້ເນາະ ພໍ່ແມ່ພີ່ນ້ອງເນາະ ກໍເປີດຄລິບຢູ່ເຮືອນຢູ່ຊານ ພໍ່ແມ່ພີ່ນ້ອງເອີຍ. ກໍທາງສະໜອນກໍຊິອອກເຊໂນເນາະ ຊິເດີນທາງໄປເຊໂນພຸ້ນລະ ພໍ່ແມ່ພີ່ນ້ອງເອີຍ. ກໍຊິໄປເຂົ້າຖາມເບິ່ງໂຕະເນາະ ກໍເປັນທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ທາງສະໜອນຖາມລາຄົມລາຄາລະ ພໍ່ແມ່ພີ່ນ້ອງເອີຍ. ກໍໄດ້ຮູບພາບ ຫຼືວ່າແບບທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ມາເບິ່ງແລ້ວເນາະ ກໍຊິໄປຖາມເບິ່ງລາຄາວ່າຈະລາຄາເທົ່າໃດເນາະ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍພຸ້ນລະ ພໍ່ແມ່ພີ່ນ້ອງເອີຍ ພົບພໍ້ກັນຢູ່ຕະຫຼາດເຊໂນເນາະ. ໂດຍ ໄປເບິ່ງນຳກັນວ່າລາຄົມລາຄາເທົ່າໃດ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍໄປລຸ້ນໄປຟັງນຳກັນເລີຍເນາະ. ໂດຍ ໂອເຄ ພໍ່ແມ່ພີ່ນ້ອງເນາະ ທາງສະໜອນກໍມາຮ້ານຂາຍເຄື່ອງ ພໍ່ແມ່ພີ່ນ້ອງເອີຍ. ມາເບິ່ງໂຕະເບິ່ງຕັ່ງເນາະ. ພໍ່ແມ່ພີ່ນ້ອງເອີຍ ຢາກໄດ້ແຕ່ໂຊຟານີ້ ທາງສະໜອນກໍເນາະ ຕຽງນອນ ພໍ່ແມ່ພີ່ນ້ອງເອີຍ ມີຫຼາຍແບບຫຼາຍລຸ້ນເນາະ. ພໍ່ແມ່ພີ່ນ້ອງເອີຍເນາະ ກໍຖືວ່າຖາມລາຄົມລາຄາແລ້ວເນາະ ກໍຖືວ່າລາຄາ 3500 ໂຕນັ້ນລະ 6000 ໂຕເລັກເນາະ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກໍໄປຂາຍເຄື່ອງໃຫ້ແມ່ຄ້ານີ້ ໂຕະໂຕນີ້ຄື 3000 ພໍ່ແມ່ພີ່ນ້ອງເອີຍ. ສ່ວນຫຼາຍສົນໃຈໂຊຟານັ່ງຫຼິ້ນ ພໍ່ແມ່ພີ່ນ້ອງເອີຍ. ດຽວທາງສະໜອນກໍຊິຍ່າງເລາະເບິ່ງເນາະ ແລ້ວກໍຕຽງນອນ ຕູ້ ຄົນຂາຍຄົນດຽວເນາະ. ຕຽງນອນກໍມີຫຼາຍແບບຫຼາຍຍີ່ຫໍ້ ພີ່ນ້ອງເອີຍ ໃກ້ຖະໜົນຫົນທາງເນາະ ຮ້ານເພິ່ນ. ຂໍອະນຸຍາດຖາມລາຄາໄດ້ບໍ່? ໂດຍ ໄດ້. ໂອ້ ແລ້ວຕູ້ແບບນັ້ນລາຄາເທົ່າໃດນະ? ເພິ່ນຖາມບານແບບນີ້ແຫຼະ 5500. 5500. ເພິ່ນໃຫ້ນະ ສີ່ບານ. ມັນເປັນແບບໃດອັນນີ້ນະ? ໂອ້ ເປັນໄມ້ບໍ່? ບໍ່ ຢາງ. ເປັນຢາງ. ໂດຍ. ໂອ້ ມີປະມານສ່ຳນີ້ ໃສ່ເສື້ອຜ້າໄດ້. ໂດຍ. 5000. 5500. 5500 ຫຼຸດໄດ້ 5000 ຖ້າວ່າຊິເອົາດີ. ແບບຕຽງນີ້ເດ້ສະລະ ແບບຕຽງນີ້ເດ້? ຕຽງນີ້ລາຄາໂຕນ້ອຍແບບນີ້ລາຄາ 8500. ໂອ້ ຫົວໃຫຍ່ມັນໄດ້ລາຄາ 9500. ປະມານ 2-3 ພັນນີ້ກໍມີບໍ່ລາຄານັ້ນ? ບໍ່ມີ. ໂອ້ ແບບວ່າເບິດຊຸດເບິດຕຽງເບິດຫຍັງ ແບບວ່າ 2 ລ້ານ 2 ຈັ່ງຊີ້ນະ? ບໍ່ມີແບບນັ້ນ ບໍ່ມີເນາະ. ຕຽງນະ 8500. ມີຄົບສູດເລີຍ ສຸດເລີຍ. ໂຕະມີແຕ່ລາຄາ 3000 ໂຕນັ້ນເນາະ. ສົມມຸດວ່າເອື້ອຍເອົານີ້ໄປສົ່ງໄດ້ບໍ່? ຢູ່ບ້ານໃດ? ກໍຢູ່ໃກ້ຫັ້ນແຫຼະ. ໃກ້ແລ້ວບໍ່ໄດ້ສົ່ງ. ໂອ້ ມີແຕ່ມາເອົາເອງ. ໂດຍ. ສົນໃຈແຕ່ຕຽງນອນນີ້ແຫຼະນີ້ ງາມແທ້ໆ. ໂຕນີ້ລາຄາ 8000 ບໍ່ ຫຼືວ່າແນວໃດ? ບໍ່ ໂຕນີ້ນະ 12,500. ໂອ້ ໝື່ນປາຍ ໝື່ນປາຍບາດ. ຄືດູເດົາແທ້ເນາະນະ. ລວມທັງເສື່ອນອນເສື່ອຫຍັງຄົບຊຸດເນາະ? ບໍ່ ເທົ່າແຕ່ຕຽງ. ເອົ້າ ມີແຕ່ຕຽງໝື່ນປາຍນະ? ໂດຍ. ອ້າວ ຄັນເສື່ອນອນນີ້ຕ່າງຫາກ ໂຕນີ້ເປັນຢາງພາລາຂອງແທ້ ລາຄາ 8500. ຄັນໂຕນີ້ ງາມຫຼາຍເນາະ. ລາຄາຖືກສຸດແມ່ນໂຕໃດ? ຕຽງນອນນີ້ ຖືກສຸດກໍມີແຕ່ລາຄາ 8,500 ມີແຕ່ 8,500. ໂດຍ ໂຕນີ້ແມ່ນບໍ່? ໂດຍ ພວກນີ້ ຄັນຫົວໃຫຍ່ມັນນັ້ນລາຄາ 9,500 ອັນນີ້ເປັນແບບນີ້ 9,500. ໂອ້ ໂອ້ ໂຊຟາກໍມີຄົບເນາະ. ລາຄາມີປະມານເທົ່າໃດໂຊຟານີ້? 17,500 14,500 17,500 14,500 12,500 ຖືວ່າໝື່ນກວ່າບາດເນາະ. ແມ່ນ ຖືກກວ່ານີ້ບໍ່ມີແລ້ວເນາະ. ເອົາ ມາເລາະເບິ່ງພີ່ນ້ອງເອີຍ ມື້ນີ້ເນາະ ມາເລາະເບິ່ງຮ້ານຄ້າຂາຍເຄື່ອງ ເພາະວ່າທາງສາວນວນກໍກາຍໄປກາຍມາ ແຕ່ວ່າບໍ່ໄດ້ສູ່ແວະເບິ່ງ ພີ່ນ້ອງເອີຍ ກໍຫຼາຍສິ່ງຫຼາຍຢ່າງພໍສົມຄວນເນາະ. ໃຜຢາກມາຊື້ຕ້ອງການເນາະ ຮ້ານຫຍັງລະນີ້? ຮ້ານອາຕິງ ອາຕິງ ຄືເປັນຄົນຈີນບໍ? ຫວຽດ ໂອ້ ຮ້ານອາຕິງ. ເຈົ້າຢູ່ຄົນດຽວບໍ? ແມ່ນ. ໂອ້ ມີຄົນງານຄົນດຽວ ໝໍ້ຮິມທາງເລີຍພີ່ນ້ອງເອີຍເນາະ. ໂອ້ ລູກຄ້າເຂົ້າມາສົນໃຈຄືຕູ້ເສື້ອຜ້າໜ້າແພ. ປາໂທ້ ບ້ານເພິ່ນກວ້າງຂວາງພີ່ນ້ອງເອີຍ. ເອົາ ມື້ນີ້ກໍຖືວ່າທາງສາວນວນກະມາເບິ່ງພີ່ນ້ອງເອີຍເນາະ ກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ ໃຫ້ທາງສາວນວນມາຖາມລາຄາຕູ້ພີ່ນ້ອງເນາະ. ບໍ່ຮູ້ວ່າຊິຊື້ໃຫ້ ຈັ່ງໃດກໍໃຫ້ FC ລຸ້ນນຳກັນພີ່ນ້ອງເອີຍ. ຖ້າວ່າເພິ່ນຊື້ໄດ້ແລ້ວຄຸ້ມລາຄາປະມານສ່ຳນີ້ເນາະ ກະຜູ້ໂຊກດີກະຊິແມ່ນໃຜ ດຽວຄ່ອຍລຸ້ນກັນພີ່ນ້ອງເອີຍເນາະ. ນີ້ຄືຮ້ານຄົນຫວຽດເນາະ ຂາຍຢູ່ໃກ້ຊິຮອດເຊໂນນີ້ລະພີ່ນ້ອງເອີຍ ໃກ້ຮິມທາງເລີຍເນາະ ຮ້ານເພິ່ນກໍໄດ້. ໂທ້ ເນາະ ຮ້ານເພິ່ນ ໂຕນີ້ນະ ຄືຖາມລາຄາ ຕ້ອງມີລົດມາແກ່ມາລາກເອົາໄປ ມີຕູ້ມີຫຍັງຄົບ. ກະງາມເນາະພີ່ນ້ອງເນາະ ງາມໆ. ແລ້ວກໍມີເກະເນາະ ເກະຂ້າງໜ້າ. ເອົາ ຈັ່ງໃດຜູ້ໂຊກດີເນາະ ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນຕົກລົງໂອເຄລາຄານີ້ເນາະ ເພິ່ນຕ້ອງການຊື້ ພີ່ນ້ອງເອີຍ ກະຊິໄດ້ໄປມອບໃຫ້ກັບຄອບຄົວທີ່ຜູ້ໂຊກດີເນາະ. ໂດຍ ໂອເຄ ພີ່ນ້ອງເນາະ ທາງສາວນວນກະ ຫຼັງຈາກຊິອອກຈາກຮ້ານຂາຍເຄື່ອງ ຫຼືວ່າໂຕະຕັ່ງຕຽງທີ່ນອນ ໂອ້ ແຕ່ຢ້ານພີ່ນ້ອງເອີຍ ລົດກໍໄດ້ເນາະ ໃກ້ທໍ່ ໃກ້ແທ້ໃກ້ວ່າ ທາງສາວນວນກະຊິໄປຊື້ຫາໝູພີ່ນ້ອງເອີຍ ພຸ້ນລະເນາະ ຢູ່ຄົກສີພີ່ນ້ອງເອີຍ ເມືອທາງເມືອພຸ້ນລະເນາະ. ຈັ່ງໃດພົບພໍ້ກັນຢູ່ພຸ້ນພີ່ນ້ອງເອີຍ. ທາງເມືອພຸ້ນພີ່ນ້ອງເອີຍ ຄ່ອຍຂີ່ໄປເນາະ. ທາງສາວນວນກະຊິອອກເງິນຈົບກົງຊື້ຫາໝູແລ້ວມື້ນີ້ເນາະ. ຂົ້າບ້ານໂຄກພີ່ນ້ອງເອີຍ ແຕ່ກໍວ່າກາຍທາງເຂົ້າບ້ານຕົວເອງເນາະ ໄປຊື້ຮາກໝູຢູ່ພຸ້ນລະເພິ່ນກໍ ໂອ້ ເຮືອນງາມເພິ່ນພີ່ນ້ອງເອີຍ. ຊື້ອຳ ຊື້ອຳເນາະ ຢູ່ໂຄກສີ່ 30 ໂລ ພີ່ນ້ອງ. ເອົາຮຳ 30 ໂລ ເຮົາມາຊື້ຮຳ ພີ່ນ້ອງເນາະ ຢູ່ໂຄກສີ່ ຮຽບຮ້ອຍແລ້ວນີ້. ຊ່າງປຸກຂຶ້ນປັບເນາະ ທາງສະໜອງກະຈົກຖົງ ພີ່ນ້ອງເອີຍ ລ້ຽງໝູບໍ່ໄຫວແລ້ວເນາະ ຊື້ແຕ່ຮຳ. ດຽວຊິໃຫ້ເພິ່ນໃສ່ທ້າຍລົດໃຫ້ເນາະ. ໂອ້ 30 ໂລກໍຫຼາຍພໍສົມຄວນເວີຍພີ່ນ້ອງເອີຍ ຮັດແໜ້ນໆເດີຂ້ອຍເດີ. ທາງເຂົ້າບ້ານໂຄກແຮ່ງບໍ່ດີຊ້ຳ ພີ່ນ້ອງເນາະ. ແລ້ວກໍເພິ່ນກໍມາໃສ່ທ້າຍໃຫ້ເລີຍ ໃສ່ສອງເສັ້ນເອົາ ໄດ້ບໍ່? ຢູ່ບໍ່? ພະຍາຍາມບໍ່ຢູ່ ຢ້ານມັນດຶງໆ ໃສ່ສອງເສັ້ນໂລດ. ສີຂາວ ສີເພິ່ນເນາະ. 30 ໂລກະ 150,000 ເພິ່ນພີ່ນ້ອງເອີຍ ຖືກໂລລະ 5,000 ກີບເນາະ. ຮຽບຮ້ອຍເນາະ ຂອບໃຈເດີ. ເອົາ ໂອເຄ ພີ່ນ້ອງເນາະ ພຸ້ນແຫຼະ ເມືອເຮືອນພຸ້ນລະ ບາດນີ້ ທາງສະໜອງກໍໄດ້. ສະບາຍດີ. ສະບາຍດີພີ່ນ້ອງເອີຍ ມາຮອດມາເຖິງທີ່ຮຽບຮ້ອຍບາດນີ້. ເອົາເຮັດແນວໃດເຮົາບາດນີ້ ຊິເອົາອອກບາດນີ້ ຮະ ຊິເອົາລົງແນວໃດບາດນີ້? 30 ໂລ ຄືວ່າແມ່ຈົກຖົງແລ້ວມື້ນີ້ 150,000 ເບິດໄປນຳຮຳໝູ. ເອົາ ເຮັດແນວໃດບາດນີ້? ສະບາຍດີ. ພີ່ນ້ອງເນາະ ກໍຊິໃຫ້ນ້ອງກິກຈັບກ້ອງ ດຽວຊິເອົາອັນນ່າຮຳອອກກ່ອນເນາະ. ໂອ້ຍ ໝວກກັນນັອກກັນ ຂຸດກ່ອນເດີ. ໂອ້ໂຫ ເກັ່ງແທ້ນີ້ ໃຫ້ເມຍຍົກຊ່ອຍເລີຍ. ໃສ່ຕົວນີ້ ໃສ່ຕົວນີ້ ເອົາປາຍປາກຫົວກ່ອນ. ເກັ່ງໆ ໂອເຄ. ດຽວກ່ອນເຮົາ ຄ່ອຍໆ ຄ່ອຍໆ ເຕັງມາ ເຕັງກໍເອົາໄວ້ພຸ້ນ ແລ້ວກໍມືກ່ອນ. ໃສ່ແບບນີ້ກໍຢ້ານອັນໄກ່ສັບ ພີ່ນ້ອງເອີຍ ສັບກະສອບແລ້ວກໍໝົນເບິດເນາະ. ເອົາໃສ່ຕົວຫັ້ນລະ. ສອງ ພວກນີ້ເນາະ ແຮງຂະໜາດເລີຍ ຍົກເລີຍ 30 ໂລ. ເຈົ້ານ້ຳໜັກເທົ່າໃດເຈົ້າ? ມາສວດເລີຍບະ 40. ເອົາ ໂອເຄ ພີ່ນ້ອງເອີຍເນາະ ລຽບຮ້ອຍ ຮອດທີ່ຮອດບ່ອນ ໃຫ້ເຈົ້າຂອງຮ້ານ ອັນນ່າ ໂຮງສີເພິ່ນ ອັນລູກນ້ອງເພິ່ນຫັ້ນແຫຼະ ບໍ່ແມ່ນເຈົ້າຂອງຮ້ານດອກເນາະ ເພິ່ນເປັນລູກນ້ອງ ແລ້ວກະເພິ່ນກະ ເອົາຂີ້ເຂົ້າໄປໄວ້ໃຫ້ແມ່ທີ່ພຸ້ນເດີ ເອົາມາໂຕນະ ຢາງ ໄປ. ສະບາຍດີ. ໂອເຄ ໄປໃຫ້ນ້ອງກວັກຂີ່ລົດຈັກເຂົ້າໄປໄວ້ໃຫ້. ໂອເຄເນາະ ພໍ່ແມ່ພີ່ນ້ອງເນາະ ກະທາງສາວນວນກະຕັ້ງໃຈອອກຂ້າງນອກ ກະຄືທາງສາວນວນນີ້ຊິໄປຖາມເບິ່ງໂຕະເນາະ ພໍ່ແມ່ພີ່ນ້ອງເນາະ ໂຕະ ຕູ້ ແລ້ວກະອັນນ່າ ໂຊຟາເນາະ ພໍ່ແມ່ພີ່ນ້ອງເນາະ. ບາງທີມີເງິນມີຄຳກະພໍໄດ້ຊື້ ພໍ່ແມ່ພີ່ນ້ອງເອີຍ ລາຄາ ກະຄືເວົ້າຫັ້ນລະເນາະ ມີ 12,000 13,000 ແລ້ວກະ 15,000 ແລ້ວກະ 18,000 ເນາະ ພໍ່ແມ່ພີ່ນ້ອງເນາະ. ກະຕົກຢູ່ 25,000 ກະມີ ພໍ່ແມ່ພີ່ນ້ອງເອີຍ ກະອີງຕາມຊຸດເນາະ ຊຸດໃຫຍ່ຊຸດນ້ອຍ. ສາວນວນເຫັນແລ້ວກະ ໂອ້ ເປັນຕາຢາກໄດ້ ພໍ່ແມ່ພີ່ນ້ອງ ແຕ່ວ່າເຮົາກະບໍ່ມີເງິນແດ່ເນາະ ຖ້າວ່າມີເງິນກະເຫຼືອລົ້ນ ເຮົາຍັງບໍ່ຄິດເສຍດາຍເນາະ. ອັນນີ້ແບບຊື້ແລ້ວກະໄດ້ຢູ່ ພໍ່ແມ່ພີ່ນ້ອງເອີຍ ໄດ້ສິ່ງໄດ້ຂອງມາຢູ່ ແຕ່ວ່າມັນໜັກເກີນ ເຮົາກະຢາກໃຊ້ ເອົາເກັບໄວ້ໃຊ້ໃນຄອບໃນຄົວຫັ້ນລະເນາະ. ຖືວ່າຍາມຈຳເປັນ ເຈັບໄຂ້ໄອອຸ່ນ ພໍ່ແມ່ພີ່ນ້ອງເອີຍ ກະຍາກ ກະເລີຍໄດ້ແຕ່ເບິ່ງມື້ນີ້ເນາະ. ຢາກໄດ້ທີ່ສຸດຄືຕູ້ເສື້ອຜ້າ ແລ້ວກະໂຊຟານອນດິນ ພໍ່ແມ່ພີ່ນ້ອງເອີຍ. ຕຽງຍັງບໍ່ຄິດປານໃດເນາະ ຄືວ່າລະ ມັນກະຫຼາຍສິ່ງຫຼາຍຢ່າງ ພໍ່ແມ່ພີ່ນ້ອງເອີຍ ຄົນເຮົາເນາະ ຢາກໄດ້ອັນນີ້ ຢາກໄດ້ອັນນັ້ນ ບໍ່ຈົບບໍ່ສິ້ນ ມັນກະເບິດຫັ້ນລະ ຂອງໃຊ້ໃນຄອບຄົວເນາະ ມັນກະມີຫຼາຍສິ່ງຫຼາຍຢ່າງ ພໍ່ແມ່ພີ່ນ້ອງເອີຍ. ໃນໃຈກະຖ້າມີເງິນເນາະ ຖ້າເປັນໄປໄດ້ ຄິດໃນໃຈໄວ້ ຢາກໄດ້ໂຊຟາໄວ້ນັ່ງເບິ່ງໂທລະທັດ ແລ້ວກະຢາກໄດ້ຕູ້ເສື້ອຜ້າ ແລ້ວກະຢາກໄດ້ຕຽງນອນຫັ້ນລະ ພໍ່ແມ່ພີ່ນ້ອງເອີຍ. ຖ້າສະນັ້ນກະເນາະ ຊີວິດໜຶ່ງເກີດມາເປັນຄົນ ພໍ່ແມ່ພີ່ນ້ອງເອີຍ ຢາກສະບາຍແດ່ໜ້ອຍໜຶ່ງເນາະ ແຕ່ວ່າຂໍແຕ່ວ່າ ເຮົາຢູ່ກິນດີ ບໍ່ລ່ຳບໍ່ລວຍເກີນກະຢ່າ ເອົາສ່ຳໄດ້ສ່ຳມີເນາະ ພໍ່ແມ່ພີ່ນ້ອງເນາະ. ຄິດຢາກໄດ້ໃນໃຈຊື່ໆ ພໍ່ແມ່ພີ່ນ້ອງເອີຍ ແຕ່ວ່າຄວາມຫວັງເຮົາກະຊິໄດ້ຫຼືບໍ່ເນາະ. ມື້ນີ້ກະຄືຖາມລາຄົມລາຄາເນາະ ໂຕະທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ທາງສາວນວນໄປຖາມເບິ່ງ ກະລາຄາກະ 3,500 ບາດ ພໍ່ແມ່ພີ່ນ້ອງເອີຍ. ຖ້າວ່າຊິເອົາແທ້ ເພິ່ນກະວ່າມີສ່ວນຫຼຸດ ຫາກບໍ່ຮູ້ວ່າຫຼຸດສ່ຳໃດກັນແນ່ ເພາະວ່າຄົນຂາຍເພິ່ນ ສະໝຽນເພິ່ນຫັ້ນລະເນາະ ລູກນ້ອງເພິ່ນກະວ່າຖ້າຊິເອົາແທ້ກະປະມານຢູ່ 3,200 ພີ່ນ້ອງເອີຍ. ສາວນວນກະຄິດທີແລກຄິດວ່າ 3,000 ເນາະ ເພິ່ນກະຂີ້ອາຍ ອັນຜູ້ເພິ່ນຂາຍເຄື່ອງກະໄດ້ ກະໄດ້ເວົ້າໄປຜູ້ດຽວ ແລ້ວກະຣີວິວໄປຕາມຮ້ານຫັ້ນລະ ພີ່ນ້ອງເອີຍ. ໂອ້ຍ ທາງສາວນວນກະກາຍໄປກາຍມາ ຄືວ່າຄັ້ງແລກໄດ້ເຂົ້າໄປເບິ່ງໃນຮ້ານເພິ່ນເນາະ ກະຖືວ່າດູເດົາແລ້ວກະງາມ ພໍ່ແມ່ພີ່ນ້ອງເອີຍ ຂອງຫຼາຍສິ່ງຫຼາຍຢ່າງເນາະ ໂຕະຕັ່ງຕຽງທີ່ຢູ່ທີ່ນອນ ມີຄົບ ພໍ່ແມ່ພີ່ນ້ອງ. ໂດຍ ຈັ່ງໃດເນາະ ດຽວຖາມລາຄົມລາຄາແລ້ວ ກະທາງສາວນວນກະຊິຖາມທາງຜູ້ຫຼັກຜູ້ໃຫຍ່ ຖ້າເພິ່ນເຫັນດີລາຄານີ້ເນາະ ຕົກລົງ ຜູ້ໂຊກດີ ດຽວຄ່ອຍລຸ້ນກັນເນາະ ພໍ່ແມ່ພີ່ນ້ອງເນາະ. ຕົກມືຜູ້ໃດກະຄືຜູ້ນັ້ນເປັນຜູ້ໂຊກດີ ພໍ່ແມ່ພີ່ນ້ອງເອີຍ. ໂດຍ ເອົາ ສຳລັບຄລິບນີ້ກະຊິປະມານນີ້ລະ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກະມາຮອດເຮືອນຮອດຊານທີ່ຮຽບຮ້ອຍແລ້ວເນາະ ກະຊິໄດ້ຂໍຈົບຄລິບ ລາພໍ່ແມ່ພີ່ນ້ອງ FC ໄປກ່ອນເດີເນາະ. ພົບພໍ້ກັນຄລິບໜ້າ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຢ່າລືມກົດໄລກົດແຊ ແລະກົດຕິດຕາມໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງເນາະ ພໍມີກຳລັງໃຈສູ້ຕໍ່. ຈັ່ງໃດຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.